ໄປ ພາໄປຍ່າງລຽບດ່ວນຄັ້ງແລກ. ເອົາໃສລະລົດເຮົາ? 7 ນາທີເຂົ້າຊອຍແລ້ວຄັບ. ເອົາມາຊອຍແລ້ວບໍ່? ກິນຕຳບັກຫຸ່ງ. ໂອ້ ບໍ່ໜ້າເວົ້າເລີຍ ເດັດປານນີ້. ວັນນີ້ຈະໄປທ່ຽວກາງຄືນເດ້ ບໍ່ເຄີຍໄປທ່ຽວກາງຄືນຈັກເທື່ອ. ອອກລ່າ ອອກລ່າ ເປັນອັນຢູ່ບ້ານຄືກັນ. ເອີ ອະໄລ ຂອງຫຼິ້ນຂອງກິນຫຼາຍອີ່ຫຼີ. ຂອງຫຼາຍເນາະ. ອີ່ຫຍັງ ໃຫຍ່ບໍ່? ລະລານຕາໄປເບິດເລີຍ. ມີແຕ່ຂອງຫຼໍ່ຕາ. ສະບາຍດີ ສະຫວັດດີຄັບ. ມື້ນີ້ກະພາສາວໆອອກໄປເດີນຕະຫຼາດລຽບດ່ວນລາມອິນທານີ້ພີ່ນ້ອງ. ອັນນີ້ລຽກລົດຢູ່ພີ່ນ້ອງ ລຽກລົດ ຊິພາສາວໆໄປຕະຫຼາດລຽບດ່ວນ ໄປຍ່າງຫຼິ້ນຕະຫຼາດລຽບດ່ວນກັນ. ອັນນີ້ນະ 4 ບາດພຸ້ນນະ. ອັນນີ້ຄັ້ງແລກເພິ່ນໄດ້ໄປນີ້ ຄັ້ງແລກກໍໄປຕະຫຼາດລຽບດ່ວນ. ອັນນັ້ນບໍ່ເວົ້າແລ້ວ ອັນນັ້ນເຊິ່ງຕົວທີບແລ້ວນະ. ເອີ ເຫັນຮອດສະຫຼາກແປ້ງຄັບ. ລໍລົດຢູ່ ດຽວລົດມາ. ໄປ ເອົາໃສລະລົດເຮົາ? 7 ນາທີເຂົ້າຊອຍແລ້ວຄັບ. ເຂົ້າມາຊອຍແລ້ວບໍ່? ແມ່ນ. ນີ້ ມັນແຊັດມາອີ່ຫຍັງ? ເອີ ແສງກຳລັງໄປ ໂອເຄ ມາໂລດ ຂ້າກຳລັງລົງໄປລໍ ໄປ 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 ລົງໄປ ໄປສາວໆ ວັນນີ້ພາໄປ ອັນນ່າ ເປີດຫູເປີດຕາ. ຫຍັງ? ຜັກບົ້ງ ຜັກບົ້ງມັນເກີດເອງ ນາງນີ້ ຜັກບົ້ງນີ້ ນີ້ ງາມເນາະ. ອໍ ງາມເລີຍ. ກິນຕຳບັກຫຸ່ງ. ໂອ້ ບໍ່ໜ້າເວົ້າເລີຍ ເດັດປານນີ້ແມ່ຜັກນີ້. ເອົາລົດກ່ອນ. ງາມບໍ່? ແມ່ນວະຄັນນີ້? ບໍ່ແມ່ນນີ້ ບໍ່ແມ່ນ. ໂອ້ ແມ່ນອີ່ຫຼີເວີຍ ແມ່ນເຂົ້າແລ້ວນັ້ນ. ເອີ ແມ່ນຢູ່ຈ້ະ. ໂອ້ ຊຸລະມຸນ ອັນນີ້ຢູ່ຫາກັນເມື່ອຍ. ບໍ່ ວັນນີ້ຈະໄປທ່ຽວກາງຄືນເດ້ ບໍ່ເຄີຍໄປທ່ຽວກາງຄືນຈັກເທື່ອ. ອອກລ່າ ອອກລ່າ ເປັນອັນຢູ່ບ້ານຄືກັນ ຢູ່ບ້ານ ຢູ່ບ້ານ ຢູ່ຝັ່ງ ບໍ່ເຄີຍມີພໍ່ມີແມ່ໄປທ່ຽວນຳກັນ. ເດັກດີ. ເປັນເດັກດີຂະໜາດ ມາກຸງເທບກໍບໍ່ເຄີຍຈັກເທື່ອ. ວ່າ 5 ນາທີຜ່ານໄປ ຍັງບໍ່ມາຢູ່. ລໍລົດຢູ່ ນີ້ພີ່ນ້ອງ ລົດຍັງບໍ່ທັນມາ ກຳລັງຮອດເຂົ້າໜ້າປາກຊອຍວ່າຊັ້ນ. ເອ້ ມາແລ້ວ ເອົາ ເລືອກ ເລືອກຫົວໜ້າເລືອກ ເອົາຕິລະ ເອົາຕິລະ. ລົດມາແລ້ວ ຂຶ້ນລົດກ່ອນ. ອອກເດີນທາງກັນພີ່ນ້ອງເນາະ ແປັບດຽວກໍໃກ້ຊິຮອດທຸ່ມໜຶ່ງແລ້ວພີ່ນ້ອງ. ນີ້ຄືບັນຍາກາດກາງຄືນເນາະ ກາງຄືນນີ້ປະເທດໄທນີ້ງາມໆເລີຍພີ່ນ້ອງ ຊ່ວງກາງຄືນແບບຊີ້ນະເນາະ. ໄປພໍ້ກັນຢູ່ທີ່ຕະຫຼາດເນາະ. ຕອນນີ້ເຮົາກໍເດີນທາງມາຮອດຕະຫຼາດເປັນທີ່ຮຽບຮ້ອຍ. ໂອ້ ເຂົາເຈົ້າເຮັດໃໝ່ພີ່ນ້ອງ ງາມໆເລີຍ ບ່ອນທາງເຂົ້ານີ້ແມ. ໂອ້ ໄຟແສງສີງາມຂະໜາດ. ໄປ ຍາ ຕະຫຼາດໃຫຍ່ໆ. ອ້າວ ເຕົ່າໃຫຍ່ ມີທຸກຢ່າງ. ເຕົ່າໃຫຍ່ ໂອ້ຍ ຂ້ອຍຢ້ານເຕົ່າ. ໂອ້ຍ ແມ່ ມາກັບສອງສາວ ມາເລາະຕະຫຼາດ. ຂອງຫຼາຍຄັກເພິ່ນນະ ຂອງຫຼາຍບໍ່? ນີ້ຊື້ມາໃຫ້ທິງໜ້ອຍເດ້ນີ້. ອັນນີ້ນະ ນີ້ໆ ມາລູກບອນ. ຮະ? ອ້າວ ເກີບ ເກີບ ເອີ ອະໄລ ຂອງຫຼິ້ນຂອງກິນຫຼາຍອີ່ຫຼີ. ຂອງຫຼາຍເນາະ ຊິບໍ່ແພງ. ບໍ່ແພງ ຂາຍສົ່ງ. ໂອ້ ເລືອກໃຫຍ່ເລີຍ ສອງສາວເພິ່ນ ສອງສາວເລືອກໃຫຍ່. ຕະຫຼາດໃຫຍ່ອີ່ຫຼີ. ອີ່ຫຍັງ ໃຫຍ່ບໍ່? ລະລານຕາໄປເບິດເລີຍ. ມີແຕ່ຂອງຫຼໍ່ຕາ. ຢາກໄດ້ກາງເກງ. ອັນຕິລະ 180 ບາດ. ມີແຕ່ຂອງຫຼໍ່ຕາ. ໂອ້ ມື້ນີ້ມື້ເສຍເງິນແຫຼະພີ່ນ້ອງເອີຍ ມີແຕ່ຂອງຫຼໍ່ຕາເມຍທັງນັ້ນເລີຍ. ຢ່າພາໄປທຸກຮ້ານເດີ. ບໍ່ພາໄປທຸກຮ້ານດອກ ຊິເສຍເງິນ. ພາເລາະສ່ຳນີ້ແຫຼະ. ໄປຕັ້ງຢູ່ໃນຫ້ອງ. ໂອ້ຍ ເພື່ອຫຍັງ? ກະບອງເພັດ ເຊັກຊີອີ່ຫຼີ. ໂອ້ ຍັງເລາະບໍ່ເບິດຊ່ຳເດ້ນີ້ ຍັງເລາະບໍ່ເບິດຊ່ຳແມ່ນບໍ່ນີ້? ເອີ ຍັງເລາະບໍ່ເບິດ. ເຮົາຕ້ອງຖືເງິນມາຈັກພັນ. ຫາຮ້ານຫາກະເປີດກະມີ. ອໍ ຄືຫອມແທ້. ໂອ້ ບັນຍາກາດຢູ່ທີ່ຕະຫຼາດລຽບດ່ວນ ຂອງຫຼາຍໆ ພີ່ນ້ອງ ນານໆ ຈະໄດ້ອອກມາເລາະແບບນີ້. ໂອ້ຍ ບໍ່ຮູ້ແຫຼະນະ. ນ້ຳຫອມ ນ້ຳຫອມ ນ້ຳຫອມ. ຖ້າຂ້ອຍຢາກໄດ້ໂສ້. ໂອ້ຍ ໄປຫາກິນເຂົ້າກ່ອນປະ ຫິວເຂົ້າລະ. ພໍດີບໍ່ເປັນແຖບ. ອີຫຍັງ? ໂອ້ໂຫ ຫາພີ່ນະ. ເມື່ອກີ້ເຂົາຊື້ອະໄລໄປນະ? ແປ້ງ. ໜ້າຮ້ານນີ້ ເລີຍ 3 ຕົວ 100 ອະ ໄດ້ຂອງຕົວ 3 ຕົວ 100. ແຕ່ມັນເປັນຜົນລະລາຍເລີຍ. ເສຍເງິນ ວັນນີ້ຄືວັນເສຍເງິນພີ່ນ້ອງ. ໂອ້ ສາວໆ ເລືອກໃຫຍ່ເລີຍ. ອີຫຍັງຫັ້ນນະເພິ່ນນະ? ໃນຕະຫຼາດລຽບດ່ວນເນາະ ຊິມີເຄື່ອງຫຼິ້ນພີ່ນ້ອງ. ປະ ບາດນີ້ຫິວເຂົ້າແລ້ວພີ່ນ້ອງ ໄປຫາແນວກິນກ່ອນເນາະ. ນີ້ໃນຕະຫຼາດຂອງກິນຫຼາຍໆ ພີ່ນ້ອງນະ. ເຮົາກໍຊິເຂົ້າໄປເລາະເບິ່ງວ່າມີຫຍັງແດ່ກິນວ່າຊີ້ນະ. ນີ້ພີ່ນ້ອງ ເຂົ້າມາໃນຕະຫຼາດນີ້ ໂອ້ ຂອງຢູ່ຂອງກິນຫຼາຍໆ ພີ່ນ້ອງເນາະ. ຄົນກໍເລີ່ມແບບວ່າທະຍອຍມາ ເພາະວ່າເປັນຕະຫຼາດກາງຄືນນະເນາະ ເຂົາເຈົ້າປິດກະພຸ້ນແຫຼະ ທ່ຽງຄືນພຸ້ນແຫຼະພີ່ນ້ອງ. ນີ້ນາງກໍຊິໄດ້ນ້ຳໝາກພ້າວປັ່ນເລີຍອັນດັບແລກພີ່ນ້ອງ. ນີ້ເຮົາກໍຊິເລາະເບິ່ງ ບໍ່ຮູ້ວ່າຊິກິນອີຫຍັງ ມັນຫຼາຍອີ່ຫຼີໃດ໋ພີ່ນ້ອງເນາະ. ຄືເລືອກບໍ່ຖືກເລີຍວ່າເຮົາຊິກິນຫຍັງເນາະ. ສຸດທ້າຍມາເຮົາກະໄດ້ມາກິນລູກຊີ້ນພີ່ນ້ອງເນາະ. ນີ້ລູກຊີ້ນໝູ ລູກຊີ້ນເນື້ອພີ່ນ້ອງ. ນີ້ສອງສາວເພິ່ນກໍເລືອກເອົາໄດ໋. ວ່າຫຼັງຈາກທີ່ໄດ້ຂອງກິນແລ້ວ ເຮົາກໍຊິມານັ່ງກິນເນາະ. ຊິມີໂຕະມີຕັ່ງເດີພີ່ນ້ອງ ທີ່ເຂົາເຈົ້າຕຽມໄວ້ໃຫ້ ແບບວ່າຄົນມາເລາະຕະຫຼາດຈັ່ງຊີ້ນະ. ຊຸມເຮົາກໍມານັ່ງກິນເນາະ. ແລະນີ້ຢາກບອກວ່າມີກ໋ວຍຕຽວ ຫຼືວ່າເຝີລາວພ້ອມພີ່ນ້ອງເນາະ. ໂອ້ ແບບວ່າເຮົາຊື້ລູກຊີ້ນແລ້ວ ເຮົາຈັ່ງເຫັນແບບເຝີລາວຊີ້ນະ. ເອົາໄວ້ໂອກາດໜ້າເຮົາຊິມາຊື້ກິນເນາະ. ຫຼັງຈາກທີ່ເຮົາໄດ້ກິນລູກຊີ້ນອີ່ຫຍັງອີ່ມແລ້ວ ກະຊິພາກັນມາເລາະຕໍ່ພີ່ນ້ອງ. ສາວໆເພິ່ນກໍຊິມາເລືອກຂອງປະດັບພີ່ນ້ອງ ແຫວນເພັດ ແຫວນເພັດແຫວນພອຍພີ່ນ້ອງ. ນີ້ພາກັນເລືອກກັນ ຫາລອງໃຫ້ກັນ ກະຖືກແລ້ວພີ່ນ້ອງ. ປະ ບາດນີ້ ເລາະຕໍ່ ເລາະຕໍ່ພີ່ນ້ອງເອີຍ. ມາກັບສາວໆນີ້ ທຳໃຈແດ່ ເລາະຢ່າງດຽວ. ແວະເກືອບທຸກຮ້ານເລີຍ. ເອົາ ແວະເອົາເບິ່ງ. ຫຼັງຈາກທີ່ເລາະຕະຫຼາດທົ່ວແລ້ວເນາະ ກະບໍ່ຮູ້ວ່າຊິຊື້ອີ່ຫຍັງເນາະ ກະເລີຍວ່າຊິພາກັນກັບພີ່ນ້ອງ ເພາະວ່າເຮົາກະພາເມຍມາຕະຫຼາດລຽບດ່ວນຄັ້ງແລກເນາະ. ຕອນນີ້ກະໄດ້ເວລາກັບແລ້ວ ຕອນນີ້ກະຊິ 3 ທຸ່ມແລ້ວພີ່ນ້ອງ. ກະແບບວ່າຄົນກະແບບວ່າທະຍອຍມາຫຼາຍໆເດ້ ເພາະວ່າເປັນຕະຫຼາດທີ່ແບບວ່າກາງຄືນຈັ່ງຊີ້ນະ. ເຂົາເຈົ້າປິດປະມານທ່ຽງຄືນ ຫຼືວ່າຕີ 1 ປະມານນີ້ແຫຼະພີ່ນ້ອງເນາະ. ເພາະວ່າຄົນເລີກງານເລີກຫຍັງ ເຂົາເຈົ້າກໍອອກມາຫາແນວຢູ່ແນວກິນເນາະ. ຄລິບນີ້ກະບໍ່ຫຍັງຫຼາຍ ເຮົາກະຊິໄດ້ກັບແລ້ວເດີບາດນີ້ເນາະ. ກະຂອບຄຸນພີ່ນ້ອງຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ຂອບຄຸນທີ່ເຂົ້າມາໃຫ້ກຳລັງໃຈເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.